ອີ່ຫຼີເດ້ພີ່ນ້ອງ ເຫັນບໍ່? ໂອ້ ຄວາມແຮງອີ່ຫຼີພີ່ນ້ອງ ໃຊ້ແຮງງານເອົາພີ່ນ້ອງເອີຍ ແບບຕຳເຂົ້າ ວິຖີຊີວິດແບບເດີມໆ ເດີມໆ. ໄປໃສນີ້ນະ? ໄປສອນ. ໄປສອນບໍ່? ປາ ຄືບໍ່ໃສ່ເກີບເລີຍ? ຮະ? ໄປແຖວນ້ຳ. ໄປແຖວນ້ຳ ໄປສອນ ໄປສອນຫຍັງ? ສອນປາ. ສອນປາບໍ່? ໂອ້ ໄປກັບຜູ້ໃດມື້ນີ້ນະ? ໄປກັບໝູ່. ໄປສອງຄົນບໍ່? ໂອ້ ພີ່ນ້ອງ ມື້ນີ້ຝົນຕົກກໍເລີຍໄປສອນເນາະ ສອນປູສອນປາພີ່ນ້ອງ ສາວວຽນໄປສອນປາຫາຢູ່ຫາກິນ ບັນຍາກາດຍາມແລງໆ ພີ່ນ້ອງເອີຍ. ນີ້ພີ່ນ້ອງ ວິຖີຊີວິດສາວອາວຽນຄົນງາມປະຈຳໝູ່ບ້ານນີ້ພີ່ນ້ອງເອີຍ ກໍບໍ່ແມ່ນທຳມະດາເດ້ ເພິ່ນໃຊ້ຊີວິດແບບບ້ານໆ ເລີຍພີ່ນ້ອງ. ມັນໄກອີ່ຫຼີນ້ອງເອີຍ ແມ່ນ ໄປບໍ່ໄດ້ເນາະ ເພາະວ່ານ້ອງໄປປະມານຈັກໂມງ ນ້ອງຈຶ່ງເມືອ? 4 ໂມງ. 4 ໂມງແລງ. ໂອ້ ຄ່ຳຢູ່ເນາະ ບອມຕາຊິກັບເມືອງນອງກະຮອດ 7 ໂມງພຸ້ນແຫຼະ. ແມ່ນ ຈັ່ງໃດ ກັບກໍເດີນ້ອງເດີ. ໂດຍ ບາຍບາຍ ໃຫ້ໂຊກໃຫ້ໝານເດີ. ໂດຍ. ນີ້. ມາມື້ນີ້ໄດ້ພໍ້ສາວຝຣັ່ງຕຳເຂົ້າ. Hello, what's your name? ຈື່ຢູ່ບໍ່ FC ຫຼາຍໆຄົນ? ອັນນີ້ກໍຈະເປັນສາວໂກມເດີພີ່ນ້ອງ. ສາວເຈີໄປໃສມື້ນີ້ສາວໂກມ? ຮະ? ໄປຫາກິນແລ້ວບໍ່? ຄັນຜູ້ໃດບໍ່ເຄີຍຕຳນີ້ ໂອ້ຍ ພີ່ນ້ອງເອີຍ ຄືຊິເມື່ອຍຫຼາຍເດ້ ແອວກໍເຈັບ. ແຕ່ສາວໂກມເພິ່ນເຄີຍດຳນານອນຕະຫຼອດແມ່ນບໍ່? ເຄີຍຕຳແລ້ວກໍມັນຊິບໍ່ເຈັບເນາະ. ແມ່ນໆ. ສາວໂກມໄປໃສ? ສາວເຈີໄປໃສ? ວ່າສາວໂກມ ຮະ? ໄປແລ້ວ ໂກມເປີດເລີຍ. ອະໄລຄືຈັກຮ້າຍໆນີ້ ເປັນຫຍັງມື້ນີ້ນະ? ອາລົມເສຍມາແຕ່ໃສ? ໂອ້ ໄປຫາ ໄປຫາກິນເນາະ ໄປຫາສອນ. ມາເບິ່ງສາວໂກມຕຳເຂົ້າ ບໍ່ມີເກີບບໍ່ ສາວໂກມ? ບໍ່ມີເກີບບໍ່ເຈົ້າບໍ່? ຮະ? ຄືບໍ່ໃສ່ເກີບ? ບໍ່ມີບໍ່? ຂາດໝົດແລ້ວບໍ່ເກີບເຈົ້າ? ກໍຄືບໍ່ ມື້ນີ້ໄປຫາສາວເຈີກັບສາວໂກມ ແຕ່ວ່າພໍແຕ່ສາວເຈີ ສາວໂກມເນາະ. ແຕ່ສາວໂກມເພິ່ນກະຕຳດ້ວຍມືພີ່ນ້ອງ ເຫັນບໍ່? ໃຊ້ວິຖີຊີວິດແບບເດີມໆ ເດີມໆ ຊາວລາວເຂດນີ້ ຊາວເຜົ່າເມືອງກອງພີ່ນ້ອງເອີຍ. ຊາວເຂດນີ້ຫຼາຍໆຄົນກໍຢ້ານຫຼາຍເດ້ ຊ່ວຍວຽກອີ່ພໍ່ອີ່ແມ່ພີ່ນ້ອງ. ຫຼັງຈາກເອົາຜົວແລ້ວກະບໍ່ໄດ້ຊ່ອຍລະ ເພາະວ່າຊ່ອຍວຽກອີ່ພໍ່ອີ່ແມ່ຕ້ອງເປັນສາວໂສດ ເພາະວ່າຊາວລາວເຂດນີ້ກະສ່ວນຫຼາຍເຂົາເຈົ້າກະບໍ່ໄດ້ໄປທ່ຽວເດ້ ຕັ້ງໃຈເຮັດວຽກອີ່ພໍ່ອີ່ແມ່ພີ່ນ້ອງເອີຍ ຊ່ວຍວຽກອີ່ພໍ່ອີ່ແມ່ຫຼາຍໆຄົນພີ່ນ້ອງ. ມັນບໍ່ຄືເຂດໝູ່ບ້ານຂອງບ່າວຕັນ ຫຼາຍຄົນຜູ້ແຊວຜູ້ສາວນີ້ ໂອ້ ມັກໄປທ່ຽວພີ່ນ້ອງ. ມາເຂດນີ້ມັນແປກເລີຍ ຊາວລາວຕັ້ງໃຈເຮັດວຽກເຮັດງານ. ເຈົ້າຕຳແລ້ວຊິເຮັດແນວໃດ? ຊິຜັດບໍ່? ບໍ່ໄດ້ຜັດແລ້ວເລີຍ. ເຈັບບໍ່? ອະໄລຄືວ່າຍິ້ມຕະຫຼອດ? ຍັງບໍ່ທັນໄດ້ແລ້ວ. ອັນນີ້ຂັ້ນຕອນສຳເລັດໂຕນີ້ແລ້ວກະຜັດບາດດຽວເລີຍ ສາວໂກມວ່າ. ສ່ວນລຸງຊີເດ້ ສາວໂກມ ບໍ່ໄດ້ໃຊ້. ເປັນຈັ່ງໃດ? ອໍ ໄຟຟ້າບໍ່ມາເນາະ ມາບໍ່ມາດົນແລ້ວບໍ່? ເປັນໄງເກີດ ສອງມື້. ບໍ່ ຊິໃຫ້ຜູ້ບ່າວຝັ່ງລາວຕຳຊ່ວຍນະບໍ່? ຊິໃຫ້ບ່າວບຸນຕາຕຳຊ່ວຍ. ບໍ່ແມ່ນຜູ້ບ່າວຝັ່ງໄທ ຜູ້ບ່າວຝັ່ງລາວ. ແບບມາເຂດເມືອງເຊໂປນ ແບບນີ້ເຂົາເຈົ້າຕຳພີ່ນ້ອງ. ແບບໃດ? ແບບນີ້ເດ້. ເນາະ ເຂດເມືອງນອງເດ້. ເຂດເມືອງນອງແບບນີ້ ເມືອງນອງແບບນີ້ເດີ ຄົນລະແບບເດີພີ່ນ້ອງເອີຍ. ເອົາ ສາວໂກມຕຳນຳກັນກັບບ່າວບຸນຕານີ້ ຮະ? ຈະບອກແລ້ວວ່າໃຫ້ພໍ່ເຈົ້າໂທຫາໄຟຟ້ານະ. ນີ້ພໍ່ເພິ່ນ. ຊິໄດ້ກິນເຂົ້າຢູ່ບໍ່ແບບນີ້? ໄດ້ບໍ່? ຜ່ານບໍ່? ຜ່ານ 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 ຜ່ານເນາະ ຜ່ານໜ້າຜູ້ສາວ. ຂອງຊົນເຜົ່າສະວຶເມືອງນອງເດ້ ແບບເຂົາເຈົ້າກໍຍັງໃຊ້ວິຖີຊີວິດແບບເດີມໆ ດຽວນີ້ຈະເປັນໄມ້ໃຫຍ່ໆ ເຂົາເຈົ້າກໍຊິມາເຈາະ ເຫັນບໍ່? ເຂົາເຈົ້າກໍຊິມາໂຂກຕຳເຂົ້າ. ເອົາ ຜັດບາດນີ້. ອ້າຍ ຄັກໆ ສຸດຍອດ ສຸດຍອດ. ສາວໂກງຜັດເຂົ້າມີແຕ່ເປືອກອອກໝົດເລີຍເດ້. ເມັດເຂົ້າບໍ່ທັນໄດ້ອອກ ເຫັນບໍ່? ເຂົາເຈົ້າຖະໜັດຢູ່ພີ່ນ້ອງຜັດ. ເວລາຜັດກໍຕ້ອງເອົາແອວໄປນຳເນາະ. ແມ່ນ. ເນຍ ທາງໄປທາງນີ້ອີກ. ໄດ້ແລ້ວແລ້ວບໍ່? ຕຳຕໍ່ອີກ. ເອົາ ຕຳຕໍ່ບັດນີ້. ເຫັນບໍ່ພີ່ນ້ອງ ວິຖີຊີວິດສາວລາວເຂດນີ້ ຫຼາຍໆຄົນຂະຫຍັນໃດ໋ພີ່ນ້ອງເອີຍ. ໄດ້ຈັດການແບບມືຕົວເອງ. ໄປຍ້ອມສີຢູ່ໃສຜົມນີ້? ຮະ? ມາຊຸດນີ້ຄືປ່ຽນສີເລີຍ. ມາຊຸດນັ້ນຜົມມັນເປັນສີດຳພີ່ນ້ອງເອີຍ. ຍ້ອມສີດົນເລີຍບໍ່ ສາວກົມ? ດົນເລີຍບໍ່? ດົນ. ດົນເລີຍ. ຮະ? ຈັກມື້ແລ້ວ? ເບິ່ງເລະ ຍ້ອມສີ ໄປ. ໂອ້ ມື້ວານນີ້ພີ່ນ້ອງເອີຍ ມື້ວານນີ້ເພິ່ນຍ້ອມສີ. ເອົາ ສາວກົມ ຈະຍ້ອມສີຫຍັງນະ? ສີຫຍັງຍ້ອມ? ສີຊິວ. ສີຊິວ. ສາວເຈີກໍຍ້ອມບໍ່? ອັນສີທອງ. ໂອ້ ຫູ້ ຄັກອີ່ຫຼີ ຕອກຕອກ ພີ່ນ້ອງເອີຍ. ຄືສະໄໝແຕ່ກີ້ ເຮົາກໍຕຳແບບນີ້ ແຕ່ເຊົ້າ ຕຳແບບນີ້ ເປັນຄົກ ເອົາ ເຮັດ ສາວໂກມບັດນີ້ ແອວລອຍ ແອວລອຍ. ຫູ້ຍ ພີ່ນ້ອງເອີຍ ສຽງມັນແຮງອີ່ຫຼີ ຕຳ ຕຳ ໃສ່ແຮງເດ້ພີ່ນ້ອງ ຕຳເຂົ້າເດ້. ເພາະວ່າມື້ນີ້ບໍ່ໄດ້ພໍສາວເຈີ ພໍແຕ່ສາວໂກມຕຳເຂົ້າ ບັນຍາກາດຍາມແລງ. ໂອ້ ຕື່ນນອນ. ອໍ ໜຶ້ງເຂົ້າໄດ້ບໍ່ລະ? ຮະ ແລ້ວລະບໍ່ ເຈົ້າໜຶ້ງເຂົ້າ? ເຈີ ເຈີ ແຕ່ຈະໂດຍ ຮະ ເໝືອນດັງ. ຫາກະຕື່ນນອນຈົ້ານະ. ບໍ່ ຫາກະຕື່ນນອນ. ເປັນຈັ່ງໃດມື້ຄືນນີ້ ເຈົ້າລົມຜູ້ບ່າວບໍ່? ຄືນອນແຮງແທ້ກາງເວັນ. ຜູ້ບ່າວໄປຫຼິ້ນຄືນນີ້ບໍ່? ບໍ່ມີ. ອ້ຽວ ເອົ້າ ບ່າວບອງຊ່ອຍນ້ອງເລີຍໄໝ? ໂອ້ຍ ເຈັບຕີນ. ເຈັບຕີນບໍ່? ໂອ້ຍ ແຮງ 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 ສຸດຍອດ ສຸດຍອດ. ຕົ້ມ ຕົ້ມໂລດ. ແຕ່ສະໄໝແຕ່ກີ້ ໂອ້ ເຂົາເຈົ້າກໍຕຳແບບນີ້ເນາະ ບຸນຕາເນາະ. ແມ່ນ ແມ່ນ. ບຸນຕາເຄີຍຢູ່ບໍ່ຕຳແບບນີ້? ເຄີຍຢູ່ ສະໄໝແຕ່ນ້ອຍ. ອໍ ຕອນນ້ອຍໆກໍຕຳແບບນີ້ລະ ຊ່ວຍວຽກອີ່ພໍ່ອີ່ແມ່. ມາມື້ນີ້ບັງເອີນເລີຍເນາະ ໄດ້ພໍ້ນ້ອງກົມຕຳເຂົ້າ. ປົກກະຕິເຮົາມາແຕ່ລະເທື່ອບໍ່ໄດ້ພໍ້ເດ້. ໄດ້ພໍ້ຕະຫຼອດ ແມ່ນ ຫາເພິ່ນຕະຫຼອດເລີຍ. ແມ່ນ. ວ່າມື້ນີ້ ໂອ້ ໂຊກດີອີ່ຫຼີ. ມາມື້ນີ້ວາສະໜາອີ່ຫຼີພີ່ນ້ອງ ຈົນລົງເດ້. ສີຜົມກໍສີໃໝ່ພີ່ນ້ອງເອີຍ ຄິດວ່າສາວຕ່າງປະເທດມາຕຳເຂົ້າຢູ່ລາວ. ເບິ່ງໄປເບິ່ງມາ ສາວອາກົງຄົນສວຍປະຈຳໝູ່ບ້ານພີ່ນ້ອງ. ມັນກໍຊິໄວຢູ່ເນາະ. ໄວເນາະ ສາວໂກມເນາະ ເຈົ້າຕຳເນາະ. ເບິ່ງຄືນີ້ມັນຍັງເປັນເປືອກຢູ່ພີ່ນ້ອງ ແຕ່ວ່າອັນນີ້ເບິ່ງໄວຢູ່ ຍັງແຫຼກ. ມັນສາວໂກມແຮງບໍ່ ຄືວ່າມັນແຕກໄວ. ຍາຍເຈີຍາຍ ຫຼືຍາຍ ຍາຍ ໃກ້ຊິແລ້ວ ໃກ້ຊິບໍ່ມີສຽງແລ້ວບັດນີ້ເນາະ. ຄັນບໍ່ໄດ້ ບໍ່ເຄີຍຕຳນີ້ແລ້ວພີ່ນ້ອງ ບໍ່ໄດ້ ມືເຈັບ. ແຕ່ສາວກົມເພິ່ນເຄີຍຕຳ ມືແດງໝົດເລີຍພີ່ນ້ອງ ບໍ່ໄດ້ຟົງເດ້. ຄັນບໍ່ໄດ້ ບໍ່ເຄີຍຕຳນີ້ ໂອ້ຍ ມືຟົງເລີຍພີ່ນ້ອງ ເຈັບ ເຮັດຫຍັງບໍ່ໄດ້ພີ່ນ້ອງ. ໝຸ່ນອີ່ຫຼີເດ້ພີ່ນ້ອງ ເຫັນບໍ່? ໂອ້ ຄວາມແຮງອີ່ຫຼີພີ່ນ້ອງ ໃຊ້ແຮງງານເອົາພີ່ນ້ອງເອີຍ ແບບຕຳເຂົ້າ ວິຖີຊີວິດແບບເດີມໆ ເດີມໆ. 9 ນາທີ. ແບັດໂທລະສັບມາ ບໍ່ມີແບັດ ໄຟຟ້າບໍ່ມາບໍ່? ໂອ້ ກໍເລີຍຕິດຕໍ່ບໍ່ໄດ້ພີ່ນ້ອງເອີຍ ໄຟຟ້າບໍ່ມາ 3 ມື້ແລ້ວນ້ອງວ່າພີ່ນ້ອງ. ອັນນີ້ກໍຄືອີ່ແມ່ເດ້ ອີ່ແມ່ເພິ່ນຫາກະມາແຕ່ຫາບນ້ຳຕາກນ້ຳ. ບໍ່ ແມ່ບໍ່ຫັກບໍ່ໄມ້ນະ ໄມ້ນະບໍ່ຫັກບໍ່ໄມ້. ອໍ ບັນໄດສູງເລີຍເດ້ພີ່ນ້ອງເອີຍ ເຫັນບໍ່? ພີ່ນ້ອງເອີຍ ເປັນຕາຢ້ານພີ່ນ້ອງ ບັນໄດເຮືອນສາວໂກມ. ອັນນີ້ຄືແມ່ເພິ່ນເດ້ ປົກກະຕິກະສາວໂກມກັບສາວເຈີໄປຕັກນ້ຳ ແຕ່ມື້ນີ້ສາວເຈີໄປຫາກິນ ກໍເລີຍແມ່ມາຊ່ອຍສາວເຈີພີ່ນ້ອງເອີຍ ຕັກນ້ຳ ເຫັນບໍ່? ວິຖີຊີວິດຊາວລາວເຫັນນີ້. ອັນນີ້ກໍຈະເປັນບ່ອນເຂົາເຈົ້າກະຊິເກືອໝູເກືອເປັດ ເຫັນບໍ່? ອັນນີ້ພີ່ນ້ອງ ເວລາເຂົາເຈົ້າກະຊິເກືອ ບັນຍາກາດຍາມແລງກໍຕ້ອງເອົາແບບນີ້ເດ້. ອັນນີ້ຈະເປັນໂຍມແບບສະໄໝແຕ່ສົງຄາມ ເຂົາເຈົ້າກະຊິມາເກັບແຕ່ພູຜາປ່າດົງ ກໍເລີຍເຂົາເຈົ້າກໍອະນຸລັກໄວ້ເລີຍພີ່ນ້ອງ. ວິຖີຊີວິດແບບເດີມໆ ເດີມໆ ເຂດນີ້ພີ່ນ້ອງເອີຍ. ນີ້ ສຳເລັດເນາະ ບັດນີ້ເນາະ ມີແຕ່ຜັດຢ່າງດຽວ. ປາ ເປືອກເຂົ້າໝຸ່ນໝົດເລີຍພີ່ນ້ອງເອີຍ ເຫັນບໍ່? ຈະເປັນຫຳອ່ອນໆເລີຍພີ່ນ້ອງ ບໍ່ເຫັນເລີຍ ເຫັນບໍ່? ນີ້ ໂອ້ ສຸດຍອດຫຼາຍສາວໂກມເອີຍ ເຈົ້າຕຳແຮງອີ່ຫຼີ ເປືອກເຂົ້າຈົນໝຸ່ນພີ່ນ້ອງ. ຈັກໂມງຕອນນີ້? ຈັກໂມງຕອນນີ້ສາວໂກມ? ບໍ່ໄດ້ມື້ນັ້ນເວົ້າຕາ ສາວໂກມວ່າບໍ່ໄດ້ມື້ນັ້ນ ບໍ່ຈື່ແລ້ວ ລືມແລ້ວ ສາວໂກມວ່າ. ອ້າວ ຜັດເຂົ້າສາວໂກມ ຕອນນີ້ສາວໂກມກໍຊິໄດ້ຜັດເຂົ້າ ເພາະວ່າຂັ້ນຕອນໃນການຕຳເຂົ້າເພື່ອຊິໄດ້ກິນເຂົ້ານະ ໂອ້ຍ. ນີ້ພີ່ນ້ອງເອີຍ ວິຖີຊີວິດສາວໂກມຄົນສວຍ ກະບໍ່ແມ່ນທຳມະດາເດີພີ່ນ້ອງ. ອັນນີ້ຫຼັງຈາກນ້ອງຕຳແລ້ວ ນ້ອງກໍຊິຜັດເດ້ ເຫັນບໍ່? ສຳເລັດເລີຍ ນ້ອງຜັດບາດດຽວພີ່ນ້ອງ. ອົມໄດ້ເຫຼີ? ຮ້ອຍ ນີ້ເປີະບໍ່ ລຶກບໍ່ ເຖິງບໍ່ຢານ? ໂອ້ ສາວໂກມເວົ້າວ່າ ຄັນເວລາເຮົາຜັດ ຍາມລົມມານີ້ ຫຳທີ່ເຮົາຈະເກືອໝູໄປໝົດເລີຍພີ່ນ້ອງ ປິວໝົດເລີຍ ກໍເລີຍຢຸດເວລາລົມມາພີ່ນ້ອງເອີຍ. ແມ່ນ ເພາະວ່າສາວໂກມຕຳແມັກ ເປືອກເຂົ້າກໍຈະເປັນໝຸ່ນໝົດເລີຍ ເປັນຫຳອ່ອນໆໝົດເລີຍພີ່ນ້ອງ. ທາງນີ້ຈະເປັນຫຳເດ້ ທາງນີ້ຈະເປັນເມັດເຂົ້າພີ່ນ້ອງ. ເຂົ້າໄຮ່ກໍຈະເປັນເມັດໃຫຍ່ໆເດ້ ເປັນເມັດດຳໆພີ່ນ້ອງ. ແລ້ວເຮົາກິນມັນມີວິຕາມິນພີ່ນ້ອງເອີຍ. ໂອ້ ຄັກເນາະ ທາງນີ້ມີແຕ່ຫຳເລີຍພີ່ນ້ອງເອີຍ. ທາງນັ້ນຈະເປັນເມັດເຂົ້າພີ່ນ້ອງ. ນີ້ເປັນວິຖີຊີວິດແບບເດີມໆ ເຂົາເຈົ້າກະເຄີຍເຮັດ ເຂົາເຈົ້າກະຮູ້ຫຼາຍວິທີເລີຍພີ່ນ້ອງ ເຫັນບໍ່? ແບ່ງກັນພີ່ນ້ອງເອີຍ. ທາງນັ້ນກໍຈະເປັນເມັດເຂົ້າ ທາງນີ້ກໍຈະເປັນຫຳພີ່ນ້ອງ. ຫຳກະຫຳອ່ອນອີ່ຫຼີພີ່ນ້ອງ ເຫັນບໍ່? ໝຸ່ນອີ່ຫຼີ ນ້ອງຕານຕຳພີ່ນ້ອງ. ເອົາໄວ້ ໄປປະຢູ່ນີ້ບໍ່? ເຫັນບໍ່? ສຸດຍອດ ສຸດຍອດ. ກິນໄດ້ ມາໄດ້ພີ່ນ້ອງເອີຍ. ຈອດຮຽບຮ້ອຍ. ໂອ້ ຍັງຢູ່ເນາະ ຍັງຫຼາຍເນາະ ສາວໂກມເນາະ. ພີ່ນ້ອງ ຄັກເລີຍພີ່ນ້ອງເອີຍ. ຕອນແລງກະຊິໄດ້ມາລັກເຂົ້າ ເຫັນບໍ່? ນີ້ ໂກມວ່າບໍ່ໄດ້ມີເຂົ້າກິນ ຕື່ນມາແລ້ວໄດ້ເຂົ້າຢູ່ໃນກະຕິກນະໝົດ ກໍເລີຍລຸກມາຕຳເຂົ້າ. ດສາວກົມ ສັກຫາຍແລ້ວລະບໍ່? ສັກຫາຍແລ້ວລະບໍ່? ເຈັບບໍ່? ສຳເລັດເນາະ. ເປັນຈັ່ງໃດ ເຈັບແອວບໍ່? ເຈັບແອວເນາະ ທັງຕຳທັງຜັດພີ່ນ້ອງເອີຍ ກະດົນເຕີບຢູ່ເດ້ ວິຖີຊີວິດສາວໂກມພີ່ນ້ອງ ສາວລາວເຜົ່າມັງກອງ. ປາ ໄກ່ຫຼາຍແທ້ສາວກົມ ໄກ່ເຈົ້າບໍ່? ບໍ່ແມ່ນ ໝູນີ້ເດ້ ໝູເຈົ້າບໍ່? ເອີ ໝູຫຼາຍພີ່ນ້ອງເອີຍ ເຫັນບໍ່? ຫຼັງຈາກເພິ່ນຜັດເຂົ້າແລ້ວ ໝູເພິ່ນກະລໍຖ້າເດ້ ລໍຖ້າໃຫ້ສາວກົມເກືອພີ່ນ້ອງ. ມາແລ້ວລະເນາະ ພີ່ນ້ອງ ມີແຕ່ເມັດເຂົ້າຢ່າງດຽວເລີຍເດ້. ສາວກົມ ແຕ່ວ່າເຈົ້າຕຳເທື່ອໜຶ່ງນີ້ກິນໄດ້ຈັກມື້? ເປັນຍັງໄງ? ອັນນີ້ກະເປັນຜັດຮອບທີສອງ ອັນນີ້ໄປສຳເລັດລະພີ່ນ້ອງ ສຸດທ້າຍລະ ທີ່ນ້ອງໂກມກະຊິຕຳແລ້ວ ນ້ອງໂກມກະຊິຜັດ ອັນນີ້ເປັນສຸດທ້າຍພີ່ນ້ອງ ເພາະວ່າຊິຜັດບາດດຽວ ເຂົ້າກະຫຼາຍພີ່ນ້ອງ ກະເລີຍນ້ອງກະມາແບ່ງເປັນສອງເທື່ອຜັດພີ່ນ້ອງ. ລົມກະແຮງ ຕອນນີ້ກະສາວໂກມກະຊິຜັດຕໍ່. ໄກ່ຫຼາຍເນາະ ຈັກໄກ່ຜູ້ໃດຜູ້ໃດມາໂຮມກັນ. ຕອນນີ້ກະສຳເລັດແລ້ວ ນ້ອງໂກມຕຳເຂົ້າພີ່ນ້ອງ ເພາະວ່ານ້ອງກະເອົາຂຶ້ນເຮືອນຂຶ້ນຊານເດ້ ເຫັນບໍ່? ອໍ ບັນໄດກະສູງໆ ພີ່ນ້ອງເອີຍ. ນີ້ ສາວໂກມຕຳເຂົ້າ ໄປໃສນີ້ນະ? ໄປສອນ. ໄປສອນບໍ່? ປາ ຄືບໍ່ໃສ່ເກີບເລີຍ? ຮະ? ໄປແຖວນ້ຳ. ໄປແຖວນ້ຳ ໄປສອນຫຍັງ? ສອນປາ. ສອນປາບໍ່? ໂອ້ ໄປກັບຜູ້ໃດມື້ນີ້ນະ? ໄປກັບໝູ່. ໄປສອງຄົນບໍ່? ໂອ້ ພີ່ນ້ອງ ມື້ນີ້ຝົນຕົກກະເລີຍໄປສອນເນາະ ສອນປູສອນປາພີ່ນ້ອງ ສາວວຽນໄປສອນປາຫາຢູ່ຫາກິນ ບັນຍາກາດຍາມແລງໆ ພີ່ນ້ອງເອີຍ. ນີ້ພີ່ນ້ອງ ວິຖີຊີວິດສາວອາວຽນຄົນງາມປະຈຳໝູ່ບ້ານນີ້ພີ່ນ້ອງເອີຍ ກະບໍ່ແມ່ນທຳມະດາເດ້ ເພິ່ນໃຊ້ຊີວິດແບບບ້ານໆເລີຍພີ່ນ້ອງ. ມື້ນີ້ເພິ່ນກະໄປສອນອີກພີ່ນ້ອງເອີຍ ບັນຍາກາດຍາມແລງໆ. ຕື່ເລະລະ ຍາແຊງແດ່ ຍາແຊງໄປເລະ ຈູເຕະເດີບໍ່? ເດີເດ້ ອາກິຕຶງປຶກະເຕະເຫັນປະ? ໂອ້ ນີ້ພີ່ນ້ອງ ສາວວຽນກະໄປຫາກິນເດ້. ບອມຕາກະຈັກຊິໄປລອດຫຼືບໍ່ ມື້ນີ້ຝົນຕົກຮ່ຳພີ່ນ້ອງເອີຍ ຢ້ານໄປບໍ່ລອດລະພີ່ນ້ອງ. ມີແຕ່ອັບເດດວິຖີຊີວິດສາວອາວຽນຄົນສວຍກະປະມານສ່ຳນີ້ພີ່ນ້ອງເອີຍ ເພາະວ່າມື້ໜ້າບອມຕາກະມີເວລາວ່າງ ບອມຕາກະຊິອັບເດດມາກັນໃໝ່ພີ່ນ້ອງເອີຍ. ນີ້ມາຢ້ຽມມາຢາມເພິ່ນ ຈັ່ງໃດອ້າຍກະບໍ່ໄປເດີສາວວຽນເດີ. ໂດຍ ອ້າຍກະຊິກັບບ້ານແດ່ ມັນໄກອີ່ຫຼີນ້ອງເອີຍ. ແມ່ນ ໄປບໍ່ໄດ້ເນາະ ເພາະວ່ານ້ອງໄປປະມານຈັກໂມງນ້ອງຈຶ່ງເມືອ? 4 ໂມງ. 4 ໂມງແລງ. ໂອ້ ຄ່ຳຢູ່ເນາະ ບອມຕາຊິກັບເມືອງນອງກະຮອດ 7 ໂມງພຸ້ນແຫຼະ. ແມ່ນ ຈັ່ງໃດອາ ກັບກ່ອນເດີນ້ອງເດີ. ໂດຍ ບາຍບາຍ ໃຫ້ໂຊກໃຫ້ໝານເດີ. ໂດຍ. ນີ້ ພີ່ນ້ອງ ວ່າຄິດວ່າຊິໄປຢ້ຽມສາວວຽນຫາຢູ່ຫາກິນ ພີ່ນ້ອງເອີຍ ແຕ່ບ່າວຕາມາຢ້ຽມມາຢາມ ເພິ່ນກະໄປບໍ່ໄດ້ ມື້ນີ້ຝົນຕົກຫ້າມ ພີ່ນ້ອງ ກໍເລີຍບ່າວຕາກະຊິມາກັບອີກເດ້ ເພາະວ່າຜູ້ສາວເຂດຊົນນະບົດໝູ່ບ້ານນີ້ຫຼາຍຄົນກະ ເວລາຝົນຕົກນີ້ຕ້ອງຫາຢູ່ຫາກິນ ພີ່ນ້ອງເອີຍ ຂະຫຍັນຫຼາຍ ຊາວລາວເຂດນີ້ ພີ່ນ້ອງ. ມື້ນີ້ກະບ່າວສາວວຽນກະຊິຊວນເຮົາກະໄປຫາປາຫາປູຕາມຫ້ວຍເຂດທຳມະຊາດໝູ່ບ້ານນີ້ເດ້. ບ່າວຕາກະຊິເມືອບ້ານແດ່ ມື້ນີ້ກະຮອດເວລາ 3 ໂມງແລງ ເພາະວ່າເຂົາເຈົ້າໄປສອນປາກະ 4 ໂມງແລງຊິກັບ ເຮົາກະຊິເມືອເມືອງນອງ ມັນຊິໄກໂພດ ພີ່ນ້ອງເອີຍ. ຈັ່ງໃດບ່າວຕາກະຊິປິດໄວ້ສ່ຳນີ້ກ່ອນ ພີ່ນ້ອງ ຄລິບນີ້ກະຂໍຈົບໄວ້ເທົ່ານີ້ກ່ອນ ພີ່ນ້ອງ. ຜູ້ໃດຮັບຊົມຄລິບນີ້ແລ້ວກະຢ່າລືມຝາກກົດໄລກົດແຊກົດຕິດຕາມໃຫ້ເດີ ພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວຕາເຮັດຄລິບຕອນຕໍ່ໄປ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີບ້ານສວນເດີ ບາຍບາຍ.